ຂອງພໍ່ຂອງແມ່ ໜ້າທີ່ຂອງຜົວເມຍ ໜ້າທີ່ຂອງລູກ ມີຕໍ່ພໍ່ຕໍ່ແມ່ ໜ້າທີ່ຂອງຄູ ໜ້າທີ່ຂອງສິດ ໜ້າທີ່ຂອງນາຍ ໜ້າທີ່ຂອງລູກສິດ ລູກນ້ອງ ມັນມີໜ້າທີ່ເບິດ ກວມເບິດ. ທີນີ້ເຮົາຂາດການເຄົາລົບກັນຈັ່ງຊີ້ນະ ຂາດການປະຕິບັດນະ ໜ້າທີ່ນີ້ມັນກໍພັງເລີຍ. ໜ້າທີ່ຂອງພະເຮົາຄືຫຍັງ? ພະສົງທີ່ເຮົາບວດເຂົ້າມາແລ້ວໃນບໍວອນສາສະໜາ ເຮົາກໍມີແຕ່ສອງຢ່າງ ເຊິ່ງເພິ່ນເອີ້ນວ່າທຸລະຫັ້ນເອງ. ທຸລະໃນສາສະໜາມີແຄ່ສອງຢ່າງ ອັນໜຶ່ງຄັນທະທຸລະ ອັນທີສອງກໍວິປັດສະນາທຸລະ. ຄັນທະທຸລະຄືສຶກສາເລົ່າຮຽນວິຊາການ ໝາຍເຖິງພຸດທະພົດນະ ພະທຳວິໄນ ພະໄຕປິດົກ ຫຼືວ່າອັດຖະກະຖາຈານ ດີກາຈານ ອະນຸດີກາ ທຳມະຖາທິບາຍ ຄຳສອນໃນທາງພຸດທະສາສະໜາ. ອັນນີ້ຄືພາກວິຊາການ ເຊິ່ງເຮົາເອີ້ນວ່າປະລິຍັດຫັ້ນເອງ. ອັນນີ້ເຮົາກໍຂາດການຄວາມເຄົາລົບໃນພະທຳ ຂາດການທຳໜ້າທີ່ຫັ້ນເດ້. ເຮົາບວດເຂົ້າມາ ບວດເຂົ້າມາແລ້ວກໍປະໝາດ. ຕັ້ງແຕ່ເຮົາບວດມາຕັ້ງນານ ຫຼາຍປີ 10 ປີກໍມີ 10 ກວ່າປີ ແຕ່ເຮົາບໍ່ເຂົ້າໃຈເລີຍ ໜ້າທີ່ຂອງເຮົາຫັ້ນນະ ເຮົາກໍໄປທຳຢ່າງອື່ນເສຍມາກກວ່າ ບໍ່ສົນໃຈເລື່ອງພະທຳວິໄນເລີຍນະ ບໍ່ສຶກສາພະທຳເລີຍ ບໍ່ປະຕິບັດທຳເລີຍ. ນັ້ນກໍຄືບໍ່ປະຕິບັດໜ້າທີ່ຫັ້ນເອງ. ເຮົາຊິຖືວ່າມີຄວາມເຄົາລົບໃນພະທຳໄດ້ຈັ່ງໃດຫັ້ນນະ? ພະທຳອັນພະຜູ້ມີພະພາກເຈົ້າຕັດໄວ້ດີແລ້ວ ສັນທິດຖິໂກ ອາກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕະໂພ ວິນຍູຫິ. ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ. ເປັນສິ່ງທີ່ປະຕິບັດໄດ້ ເຫັນໄດ້ດ້ວຍຕົນເອງ ແລະ ປະຕິບັດໄດ້ ໃຫ້ຜົນໄດ້ ບໍ່ຈຳກັດການ ແລະ ເວລາ. ທຳ ເປັນສິ່ງທີ່ຄວນກ່າວໃຫ້ຜູ້ອື່ນມາເບິ່ງ ໃຫ້ຄົນອື່ນມາເບິ່ງ. ແຕ່ຖ້າເຮົາເຂົ້າບໍ່ເຖິງທຳນັ້ນ ເຮົາກໍຊິກ່າວເຂົາມາເບິ່ງຫຍັງລະບັດນີ້? ຕັ້ງແຕ່ພີ້ແຫຼະ ຕັ້ງແຕ່ສີນ ສະມາທິ ປັນຍາ. ເພາະສະນັ້ນ ຄວນທຳໜ້າທີ່ ຫຼື ສຶກສາພະທຳສອງຢ່າງ ຄືຄັນທະທຸລະ ໃຫ້ເຂົ້າໃຈ ເພື່ອຊິນຳມາເຊິ່ງການປະຕິບັດວິປັດສະນາທຸລະ. ຖ້າເຮົາບໍ່ໄດ້ສຶກສາວິຊາການ ບໍ່ເຂົ້າໃຈ ເຮົາກໍຊິປະຕິບັດບໍ່ຖືກ. ອັນນີ້ຄືເຄົາລົບໃນພະທຳ ມີຄວາມເຄົາລົບ ມີຄວາມຢຳເກງ ສຶກສາຢູ່ເນືອງໆ ຊົງໄວ້ໃນໃຈຢູ່ຕະຫຼອດ ໃຫ້ມາສຶກສາເຂົ້າໃຈວິຊາການແລ້ວກໍນຳມາສູ່ວິປັດສະນາທຸລະ ຄືເອົາຈິດໃຈວັດເລີຍ ປະພຶດປະຕິບັດຕາມພະທຳ ເຊິ່ງໄດ້ສຶກສາມາ ເຊິ່ງໄດ້ສະດັບມາ ເຊິ່ງໄດ້ຈຳມາ ເປັນແຜນທີ່ ເປັນຫຼັກການ ເຊິ່ງໃຫ້ເຮົາເດີນໄປ. ຖ້າຫາກວ່າສຶກສາມາແລ້ວ ບໍ່ນຳເຂົ້າສູ່ປະຕິບັດ ເຮົາກໍເຂົ້າບໍ່ເຖິງ. ເຂົ້າບໍ່ເຖິງຈັ່ງໃດ? ແມ້ແຕ່ຄຳວ່າ ຮູປັງອະນິດຈັງ ຫຼືວ່າ ຮູປັງອະນັດຕາ ສັບເພທຳມາອະນັດຕາ. ອະນັດຕາຄືຫຍັງ? ຄືບໍ່ແມ່ນຕົວຕົນ. ຮູປັງອະນັດຕາ ຮູບບໍ່ແມ່ນຕົວຕົນ. ເຮົາຊິເຂົ້າເຖິງໄດ້ຈັ່ງໃດ ຄຳວ່າບໍ່ແມ່ນຕົວຕົນນີ້ນະ? ເຮົາ າຊິເຂົ້າເຖິງດ້ວຍວິທີໃດ? ບໍ່ແມ່ນດ້ວຍການຄິດເອົາ ຄາດຄະເນເດົາເອົາ ມັນບໍ່ໄດ້. ມັນຕ້ອງເອົາສະພາວະຂອງຈິດເຂົ້າໄປສຳຜັດ. ຕ້ອງຈະເລີນສະມະຖະວິປັດສະນາ ເພື່ອຊິໃຫ້ຈິດຂອງເຮົານັ້ນສະຫງົບ ແນບນິ່ງເປັນອາລົມອັນດຽວ. ຖ້າຫາກວ່າຈິດເຮົາສະຫງົບເປັນສະມາທິ ຕັ້ງໝັ້ນເປັນສະມາທິແລ້ວ ເຮົາກໍຊິຮູ້ເຫັນທຸກສິ່ງຢ່າງຕາມທີ່ມັນເປັນ ຕາມເປັນຈິງຫັ້ນນະ. ແຕ່ເຮົາເຫັນຕາມເປັນຈິງຢູ່ບໍ່? ບໍ່ ສ່ວນຫຼາຍເຮົາກໍເຫັນຕາມສົມມຸດ ໂລກະສະມັນຍາ ຕາມສົມມຸດ. ເຫັນຈັ່ງໃດລະ? ເຮົາເຫັນກາຍນີ້ເປັນຄົນເດ້ ເປັນສັດບຸກຄົນຫັ້ນນະ ອັນນັ້ນຄືເຫັນຕາມສົມມຸດນະ. ເນື້ອແທ້ແລ້ວກາຍອັນນີ້ກໍສັກແຕ່ວ່າກາຍ ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາ. ກາຍຈະປະກອບສິ່ງຫຼາຍໆທີ່ມາລວມເຂົ້າກັນ ເພິ່ນເອີ້ນວ່າກາຍະ ຄືໝູ່ເຫຼົ່າກຸ່ມຕ່າງໆ ເອົາມາລວມເຂົ້າກັນຫຼາຍໆ ເອີ້ນວ່າກາຍ. ກາຍກໍສັກແຕ່ວ່າກາຍ ບໍ່ແມ່ນບຸກຄົນຕົວຕົນເຮົາເຂົາ ບໍ່ແມ່ນສັດບຸກຄົນຫັ້ນນະ ແຕ່ເຮົາເຫັນເປັນຄົນ ເປັນເຮົາ ຫຼືເປັນຂອງເຮົາ ຫຼືເປັນຂອງເຂົາ ເປັນເຂົາຫັ້ນນະ ນະ ກໍຖືວ່າເຫັນຜິດຕາມຄວາມເປັນຈິງ. ຖ້າເຮົາໄດ້ຈະເລີນສະມະຖະວິປັດສະນາເຂົ້າໄປ ຈິດເຮົາສະຫງົບ ຕັ້ງໝັ້ນເປັນສະມາທິ ຈົນເຂົ້າໄປເຖິງສະມາທິຂັ້ນເລິກໆ ຊຶ່ງເພິ່ນເອີ້ນວ່າເປັນฌານ ເຂົ້າໄປເຖິງອະຮູບະฌານ ເຮົາກໍຮູ້ໄດ້ເລີຍວ່າແມ່ນວ່າກາຍນີ້ມັນເປັນອະນັດຕາອີ່ຫຼີ ມັນບໍ່ມີອີ່ຫຼີນະ ຮູບນີ້ມັນບໍ່ມີ ເພາະວ່າອະຮູບ ອະ ແປວ່າບໍ່ຮູບ ບໍ່ມີຮູບ ມັນດັບໄປ ຂັນ ໄອ້ຮູບະຂັນມັນດັບໄປເລີຍ ເຫຼືອຕັ້ງແຕ່ນາມະຂັນ ເຫຼືອແຕ່ຂັນສີ່ ເຫຼືອແຕ່ເວທະນາ ສັນຍາ ສັງຂານ ວິນຍານ ຮູບດັບ ບໍ່ມີຮູບເລີຍ. ເຊິ່ງມັນມີຢູ່ສີ່ຂັ້ນຕອນ ฌານທີໜຶ່ງເພິ່ນເອີ້ນວ່າ ອາກາສານັນຈະຍະຕະນະ ອະຮູບະฌານທີໜຶ່ງ. ຄືມີແຕ່ຄວາມຮູ້ສຶກຢູ່ຕາມຊ່ອງວ່າງຂອງອາກາດ ບໍ່ມີຮູບແລ້ວ. ຕໍ່ມາກໍວິນຍານັນຈະຍະຕະນະ ເຫຼືອແຕ່ຄວາມຮູ້ສຶກຄືກັນ ອັນນີ້ກໍໄດ້ ແຕ່ບໍ່ມີຮູບ. ຕໍ່ມາກໍອາກິນຈັນຍາຍະຕະນະ ກໍບໍ່ມີຮູບອີກເຊັ່ນກັນ ເຫຼືອແຕ່ຄວາມຮູ້ສຶກທີ່ນິດໆດຽວ ທີ່ຍັງຄົງຢູ່ ຊິດັບ ຊິດັບ ແຕ່ກໍບໍ່ດັບ ມີນິດໆດຽວ. ຫຼັງຈາກຫັ້ນກະເນວະສັນຍານາສັນຍາຍະຕະນະ ມີສັນຍາກໍບໍ່ແມ່ນ ບໍ່ມີສັນຍາກໍບໍ່ແມ່ນ ມັນຊິດັບ ຊິດັບສັນຍາ ເນວະສັນຍານາສັນຍາຍະຕະນະ ມີກໍບໍ່ແມ່ນ ບໍ່ມີກໍບໍ່ແມ່ນ ຄັນວ່າບໍ່ມີພັດມີ ຄັນວ່າບໍ່ມີພັດມີ ຄັນວ່າມີພັດຄືບໍ່ມີ ມັນຊິດັບ ຊິດັບ. ນີ້ເຂົ້າມາຮອດນີ້ ຮູບມັນບໍ່ແມ່ນຕົວຕົນອີ່ຫຼີນະ ເພາະວ່າຄວາມຮູ້ສຶກເຈັບປວດມັນບໍ່ມີເລີຍ ໃນຮູບປະຂັນມັນບໍ່ມີຕົວຕົນນະ ເຫຼືອແຕ່ຄວາມຮູ້ສຶກເສີຍໆ ເຫຼືອແຕ່ຂັນສີ່ຫັ້ນນະ ແລ້ວຄວາມຮູ້ສຶກນັ້ນແຫຼະ ຮູ້ສຶກສະບາຍຫັ້ນນະ ຮູ້ສຶກມັນວ່າງໆ ມັນໂລ່ງໆ ມັນບໍ່ມີເດ້ ມັນບໍ່ແມ່ນແຕ່ວ່າບໍ່ມີອັນຮູບເດ້ ອີ່ຫຍັງກໍບໍ່ມີເລີຍ ໃນໂລກໂລການີ້ ມັນວ່າງ ມັນໂລ່ງ ມັນບໍ່ມີຫຍັງຫັ້ນເດ້ ແຕ່ມັນມີແຕ່ຜູ້ຮູ້ຊື່ໆ ນັ້ນ. ອັນນີ້ເນາະ ພະພຸດທະເຈົ້າວ່າຮູບບໍ່ແມ່ນຕົວຕົນ ແມ່ນ ມັນຊິໄດ້ຄຳຕອບຂອງມັນຫັ້ນນະ ແຕ່ວ່າເຮົາຍັງບໍ່ໄດ້ລະໄດ້ ຍັງບໍ່ໄດ້ລະໄດ້. ຫຼັງຈາກເບິດອຳນາດຂອງຊານ ຄາຍອອກມາມັນກໍມີຕົວຕົນປົກກະຕິ, ກິເລດກໍຍັງປົກກະຕິ ແຮງຫຼາຍກວ່າເກົ່າອີກ ເພາະມັນບໍ່ໄດ້ປະຫານ. ນອກເສຍຈາກວ່າເຮົາຊິຖອນອອກມາ ແລ້ວກໍມາຈະເລີນວິປັດສະນາ ນີ້ແຫຼະ ໄອ້ມາພິຈາລະນາຂັນຫ້າ ອາຍະຕະນະ 12 ມາພິຈາລະນາຮູບນາມຂັນຫ້ານະ ໃຫ້ມັນຊັດເຈນດ້ວຍໄອ້ສະຕິ ແລ້ວກໍດ້ວຍສະມາທິ ດ້ວຍສະຕິ ດ້ວຍຄວາມພຽນຫັ້ນແຫຼະ ເພິ່ນເອີ້ນວ່າ. ມາຮອດນີ້ ເພິ່ນຈະວ່າ ອາຕາປິ ສຳປະຊານໂນ ສະຕິມາ ວິນະຍະໂລເກ ອະພິດຊາໂທມະນັດສັງ ມີຄວາມພຽນ. ອາຕາປິ ຄືມີຄວາມພຽນ, ສຳປະຊານໂນ ມີສຳປະຊັນຍະ ມີສະຕິ ຖອນຄວາມພໍໃຈ ແລະ ຄວາມບໍ່ພໍໃຈອອກຈາກໂລກເສຍໄດ້. ມັນຊິຖອນໄດ້ຈັ່ງໃດ? ກໍຕໍ່ເມື່ອມັນເຫັນ ມັນເຫັນຊັດຫັ້ນນະ. ເຫັນຫຍັງລະ? ກໍເຫັນໃນພະໄຕລັກນີ້ແຫຼະ ອະນິດຈັງ ທຸກຂັງ ອະນັດຕາ ກໍເຫັນອະລິຍະສັດນີ້ແຫຼະ. ມັນບໍ່ທ່ຽງເນາະ ອີ່ຫຍັງເກີດຂຶ້ນຕັ້ງຢູ່ມັນກໍດັບໄປ ເກີດຂຶ້ນຕັ້ງຢູ່ກໍດັບໄປ. ສຸກ ທຸກ ສຸກກໍເປັນພຽງຄວາມພໍໃຈຊື່ໆ ເພິ່ນເອີ້ນວ່າສຸຂະເວທະນາ ພໍໃຈ. ແຕ່ເວລາທຸກເດ້ຊະ ກໍຄືຄວາມບໍ່ພໍໃຈ. ເວລາບໍ່ສຸກບໍ່ທຸກເດ້ຊະ ມັນກໍເປັນເສີຍໆຢູ່ ອັນນັ້ນກໍເປັນເວທະນາ ບໍ່ມີຕົວຕົນອີກ ບໍ່ທ່ຽງ. ມັນບໍ່ໄດ້ທ່ຽງໃດ. ຕໍ່ໃຫ້ພວກທ່ານຊິໂກດ ຊິກຽດ ຊິຄຽດ ຊິຊັງ ຄາວດຽວມັນກໍດັບໄປ. ກອດໄວ້ກໍບໍ່ຢູ່ສິ່ງພວກນັ້ນນະ. ເປັນຫຍັງລະ? ຄືມັນບໍ່ທ່ຽງ. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ. ທຸກ ອັນນັ້ນ ທຸກຂະສະພາວະ ຄືມັນທົນຢູ່ບໍ່ໄດ້ຫັ້ນນະ. ທຸກໃນທີ່ນີ້ບໍ່ໝາຍເຖິງວ່າຈິດໃຈຍັງເປັນທຸກໄດ໋. ທຸກສິ່ງທຸກຢ່າງມັນທົນຢູ່ບໍ່ໄດ້ຫັ້ນນະ ດ້ວຍໂຕຂອງມັນເອງ. ທຸກສິ່ງຢ່າງໃນໂລກນີ້ບໍ່ສາມາດມີສະພາວະໂດຍໂຕຂອງມັນເອງຈັກຢ່າງ. ມັນຕ້ອງມີອີກສິ່ງ ນັ້ນແຫຼະ ມັນຕັ້ງຢູ່ບໍ່ໄດ້ ທົນຢູ່ບໍ່ໄດ້ ມັນກໍດັບໄປ. ແຕ່ເຮົາບໍ່ຮູ້ວິທີການປະຕິບັດ ກໍເຂົ້າໄປເປັນເຈົ້າຂອງມັນຫັ້ນນະ ໄປຍຶດ ເພິ່ນເອີ້ນ ເຊິ່ງພາສາທຳມະເພິ່ນເອີ້ນວ່າ ຕັນຫາອຸປາທານ. ຕັນຫາຄືຢາກ ອຸປາທານຄືຍຶດຖື. ຕັນຫາສາມຫັ້ນ ກາມະຕັນຫາ ພະວະຕັນຫາ ວິພະວະຕັນຫາ ຫັ້ນແຫຼະ ຍຶດຖື. ແມ້ກະທັ່ງປະຕິບັດນີ້ ເຮົາກໍຍຶດຖືຂໍ້ຄວາມເຫັນຂອງເຮົາຫັ້ນເດ້. ຄວາມເຫັນຕ່າງໆ ເຊິ່ງເພິ່ນເອີ້ນວ່າທິດຖິຫັ້ນນະ. ນັ້ນແຫຼະຄືຄວາມຍຶດຖື ທັງໆທີ່ມັນບໍ່ໄດ້ຖືກ ແຕ່ວ່າເຮົາວ່າມັນຖືກ ສຳຄັນຕົນ ສຳຄັນວ່າມັນຖືກ ເຮົາກໍຍຶດຖື. ວ່າຊິເປັນກາມະຕັນຫາໃນຮູບ ສຽງ ກິ່ນ ລົດ ໂຜດຖົພພະ ທຳມາລົມ ຄວາມທະຍານຢາກ ແລ້ວກໍພະວະຕັນຫາ ຕັນຫາໃນຄວາມມີຄວາມເປັນ ແລ້ວກໍວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ ບໍ່ມັກຫັ້ນນະ ບໍ່ຢາກເຫັນ ບໍ່ຢາກພໍ້ ກໍເປັນຕັນຫາອີກແນວໜຶ່ງ ແຕ່ເປັນວິພະວະຕັນຫາ. ນັ້ນແຫຼະ ນຳມາເຊິ່ງທຸກ. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ, ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ, ບໍ່ມີຕົວຕົນ, ບັນຊາບໍ່ໄດ້ ເພາະມັນເປັນຂອງມັນ. ເຮົາຊິໄປແບກ ໄປເທີນ ໄປຖື ໄປຊວຍ ໄປຈັບເອົາບໍ່ໄດ້ຫັ້ນນະ. ມັນເປັນຂອງມັນເອງ, ເກີດຂຶ້ນຕັ້ງຢູ່ກໍດັບໄປ. ນັ້ນເພິ່ນເອີ້ນກົດພະໄຕລັກ ອະນິດຈັງ ທຸກຂັງ ອະນັດຕາ. ໃຫ້ເຫັນສິ່ງພວກນີ້ ມັນມາຈາກໃສ? ຂະບວນການຂອງມັນ ແນວມັນໄດ້ ຕ້ອງຍົກຈິດທີ່ມັນນິ່ງຢູ່ຫັ້ນນະ ຖອນອອກມາຈາກฌານ ມີສະຕິ ມາພິຈາລະນາ ໃຊ້ສະຕິ ໃຊ້ປັນຍາ ແລະ ມີສຳປະຊັນຍະ ມາພິຈາລະນາຂັນຫ້າ ອາຍະຕະນະ 12 ຕາ ຫູ ດັງ ລີ້ນ ກາຍ ໃຈ ຮູບ ສຽງ ກິ່ນ ລົດ ໂຜດຖົພພະ ທຳມາລົມ ມັນຊິມາກະທົບກັນ. ຈຸດນີ້ແຫຼະ ຈຸດກໍ່ເກີດໃຫ້ມັນເກີດສິ່ງຕ່າງໆ. ຕາກະທົບກັບຮູບ ກໍເກີດເປັນຈັກຂຸວິນຍານ ເຫັນບໍ່? ມາກະທົບກັນເປັນຜັດສະ ຜັດສະກໍເຮັດໃຫ້ເກີດເວທະນາ ຕັນຫາ ອຸປາທານຂຶ້ນ ຕາມຂະບວນການນີ້. ຕາເຫັນຮູບ ຈັກຂຸວິນຍານ ຫູໄດ້ຍິນສຽງ ໂສຕະວິນຍານ. ແຕ່ໃນຫັ້ນມັນບໍ່ແມ່ນມີສັດບຸກຄົນຕົວຕົນຂອງເຂົາຫັ້ນ ເປັນພຽງເຫດປັດໄຈຊື່ໆ. ແຕ່ວ່າເຮົາວ່າເຮົານີ້ແຫຼະ ເຮົາໄດ້ຍິນ ເຮົາຮູ້ ເຮົາເຫັນ ນັ້ນແຫຼະ ຄືເຫັນຈັ່ງຊີ້ ກໍນຳມາເຊິ່ງທຸກ. ມັນກໍເປັນອັດຕາ ເປັນຕົວເປັນຕົນນະ ເຂົ້າໃຈ? ນີ້ໃຫ້ພິຈາລະນາຕົວນີ້ ທາດສີ່ຂັນຫ້າ ອາຍະຕະນະ 12 ທາດ 18 ອິນຊີ 22 ອະລິຍະສັດສີ່ ປະຕິດຈະສະມຸບບາດ. ນີ້ມາພິຈາລະນາຕົວນີ້ ຊິໄດ້ຮູ້ເຫດປັດໄຈຂອງມັນ ຄວາມທຸກມັນມາຈາກໃສ? ໃນເມື່ອທຸກມັນເກີດຂຶ້ນແລ້ວ ບັດເຮົາພັດບໍ່ ປະລິນຍາມັນເສຍ ພັດບໍ່ພໍໃຈເລີຍ ບັດບໍ່ເອົາເວີຍ ບໍ່ມັກເວີຍ ຫັ້ນ ແທນທີ່ວ່າຊິສາວຫາເຫດ ເຊິ່ງເພິ່ນເອີ້ນວ່າສະມຸໄທສັດ ຄືເຫດ ເຫດທີ່ນຳມາເຊິ່ງທຸກ ຄືເຮົາເກີດຂຶ້ນມານີ້ນະ ມັນມີນູ້ນນີ້ນັ້ນຂຶ້ນມາ ດຽວມັນກໍເປັນຫັ້ນ ດຽວມັນກໍເປັນນີ້ເນາະ ສຸດທ້າຍມັນກໍຕາຍ. ເຮົາກໍມາຮັກສາບໍ່ຢາກຕາຍຫັ້ນແຫຼະ. ອັນນັ້ນມັນແກ້ໄຂປາຍເຫດຕົວນັ້ນ. ເຈັບຫົວກໍກິນຢາ ເຈັບທ້ອງ ເຈັບຫັ້ນເຈັບນີ້ ຫຼືວ່າເຖິງຂັ້ນຜ່າຕັດ ແຕ່ສຸດທ້າຍກໍຕາຍຄືເກົ່າ. ເພາະວ່າເຮົາມາແກ້ໄຂປາຍເຫດອັນນີ້ນະ. ຕົ້ນເຫດຂອງຄວາມຕາຍມາຈາກໃສ? ມາຈາກຄວາມເກີດພຸ້ນ ເຫັນບໍ່? ເຮົາບໍ່ຢາກໃຫ້ເກີດ ພັດໄປເຮັດນາເຮັດໝັນ ຄຸມກຳເນີດເນາະ ເຫັນບໍ່? ມັນກໍແກ້ໄຂປາຍເຫດອີກຄືເກົ່າ ຄຸມກຳເນີດມັນຍິ່ງເກີດກຳໜັດ ແມ່ນວ່າຂົ່ມຂືນກັນສາລະພັດ. ນີ້ ເຮົາກໍຕ້ອງຄຸມກຳໜັດແຫຼະ ມັນຊິຂະຈັດກຳເນີດ. ຄັນບໍ່ມີຄວາມກຳໜັດ ມັນຊິເກີດມາແຕ່ໃສ? ເຫັນບໍ່? ຄຸມກຳໜັດ ຂະຈັດກຳເນີດ ມັນຊິບໍ່ເກີດມາຕາຍຕໍ່ອີກບາດນີ້. ແມ່ພາກເຮົານີ້ ຄັນມີຄວາມກຳໜັດຢູ່ ມັນຊິລອດຊະບໍ່? ແມ່ນບໍ່ຫຼວງພີ່? ມີຄວາມກຳໜັດກໍໄປຫາມັນແລ້ວເວີຍ ແມ່ນແຕ່ວ່າທຸກສິ່ງຢ່າງຫາຫົນທາງຂອງມັນ ຫາວິທີ. ແຕ່ຖ້າບໍ່ມີຄວາມກຳໜັດເດ້ ເອົາຫຍັງມາໂຊກໍເສີຍເອີເຕີດເລີຍ ຄືພະອະລິຍະເຈົ້າ ພະອະລະຫັນ. ເຫັນບໍ່? ມັນບໍ່ມີຄວາມກຳໜັດ ມັນກໍຂະຈັດກຳເນີດ ມັນກໍບໍ່ເກີດມາຕາຍຕໍ່ອີກບາດນີ້ ບໍ່ຕ້ອງເຮັດຫຍັງມັນແລ້ວບາດນີ້. ນະ ແຕ່ວ່າເຮົາມາແກ້ໄຂປາຍເຫດຫັ້ນ ບໍ່ແກ້ໄຂຕົ້ນເຫດ. ອັນຕົ້ນເຫດຫັ້ນແຫຼະ ເພິ່ນເອີ້ນວ່າສະມຸໄທສັດ ຄືເຫດ. ແຕ່ວ່າຄວາມທຸກເດ້ຊະ ມັນເປັນຜົນຕົວນະ ເປັນຜົນມາຈາກຄວາມຍຶດຖືຫັ້ນຕິ ຜິດຫັ້ນຕິ ເຂົ້າໃຈຜິດຫັ້ນຕິ ນຳມາເຖິງທຸກ ທຸກເປັນຜົນ ເປັນຜົນຈາກເຫດ. ເຫດມັນຄືຫຍັງ? ຄືຕົວເກີດນັ້ນແຫຼະ ຫັ້ນນະ. ທີນີ້ ນິໂຣດມັນກໍເປັນຜົນຄືກັນ ຄວາມດັບທຸກມັນເປັນຜົນ. ເຫດຄືຫຍັງ? ຄືມັກ ມັກມັນເປັນເຫດນະ. ຕ້ອງສາວຫາຈັ່ງຊີ້ປະຕິບັດ ແຕ່ພະພຸດທະເຈົ້າເພິ່ນເອົາຜົນມາກ່ອນ ເອົາຜົນມາໂຊໃຫ້ເຫັນກ່ອນ ຕົວມັນເຫັນງ່າຍ. ຄືນັ່ງກັນຢູ່ນີ້ແຫຼະ ແນ່ນອນວ່າພວກເຮົາທຸກ ເວົ້າເລື່ອງທຸກ ຮູ້ຈັກເບິດທຸກຄົນນະ ທຸກນະ. ນັ້ນແຫຼະຄືຜົນມັນປາກົດນະ ທຸກມັນຍັງເອົາແລ້ວ ທຸກໂຂ ທິນນາ ເປັນຜູ້ຖືກຄວາມທຸກຍັງເອົາແລ້ວ ມັນເຫັນງ່າຍ. ເປັນຫຍັງຈັ່ງທຸກ? ບັດຕ້ອງຄົ້ນແລ້ວບາດນະ. ພະເຈົ້າເພິ່ນບໍ່ຄົ້ນຫາເດ້ ໂຕມັນບໍ່ເຫັນນະ ເອົາໂຕມັນເຫັນມາໃຫ້ເບິ່ງກ່ອນເດ້. ແຕ່ພວກເຮົາຍັງບໍ່ເບິ່ງອີກເດ້ບາດ. ຫັ້ນນະ ຍັງບໍ່ປະລິນຍາ ຍັງບໍ່ທຳໃຫ້ແຈ້ງ ຫັ້ນນະ. ນີ້ແຫຼະ ພາກຄັນທະທຸລະ ແລ້ວກະນຳສູ່ວິປັດສະນາທຸລະ ຈັ່ງຊິເຫັນແຈ້ງຕາມທີ່ເປັນຈິງ. ຄັນຊັ້ນກໍບໍ່ເຫັນແຈ້ງແລ້ວ ເຫັນຕາມສົມມຸດນັ້ນແຫຼະ ກົບເກື່ອນນັ້ນ. ນີ້ ຢາກໃຫ້ເຄົາລົບ ໃນພະພຸດ ເຄົາລົບໃນພະທຳ ເຄົາລົບໃນພະສົງ. ເຮົາບວດມານີ້ກໍບວດມາໂດຍສົງເດ້ນີ້ນະ. ເຮົາບໍ່ສາມາດບວດເອງໄດ້ ຄືອັນພະພຸດທະເຈົ້າຫັ້ນ ແບບ ເອຫິ ພິກຂຸ ປະສຳປະທາ ຄືທ່ານຈົ່ງມາເປັນພິກຂຸເຖີດຫັ້ນນະ. ທຳວິໄນນີ້ເຮົາຕັດໄວ້ດີແລ້ວ ອັນນີ້ເຮົາຕັ້ງຈະຕຸດຖະກຳເນາະ ໂດຍສົງ ເຂົ້າໃຈບໍ່? ສົງບວດໃຫ້. ໃນເມື່ອສົງບວດເຂົ້າມາແລ້ວ ເຮົາພັດບໍ່ຟັງຄວາມສົງ ບາດລະເລີຍຕົວສົງຫັ້ນນະ. ເອົ້າ ເຮົາເຄົາລົບໃນພະສົງໄດ້ຈັ່ງໃດລະ? ເຮົາພຽງແຕ່ເປັນສົມມຸດຕິສົງຊ້ຳ ບໍ່ແມ່ນອະລິຍະສົງ ຄືສຸປະຕິປັນໂນ ຜູ້ປະຕິບັດດີ ໝາຍເຖິງພະໂສດາບັນແລ້ວ ອັນນະ ອະລິຍະສົງ. ອຸຊຸປະຕິປັນໂນ ໝາຍເຖິງພະສະກິທາຄາມີແຫຼະ ຜູ້ປະຕິບັດຕົງ. ຍາຍະປະຕິປັນໂນ ໝາຍເຖິງພະອະນາຄາມີແຫຼະ ອັນນັ້ນເປັນອະລິຍະສົງ. ສຳມາກະສາມີຈິປະຕິປັນໂນ ອະລະຫັນ. ແຕ່ວ່າເຮົາເດ້ຊະ ເປັນສົມມຸດຕິສົງຊ້ຳ ບວດມາໂດຍສົມມຸດຕິສົງອີກ. ເຮົາຍັງບໍ່ເຄົາລົບສົງອີກບາດນີ້ ແລ້ວຕົວະ ຫັ້ນນະ. ເຮົາຊິຢູ່ກັນຈັ່ງໃດລະບາດນີ້ ພັງເລີຍນະ. ເພາະນັ້ນ ເຮົາໄປສູ່ສະຖານທີ່ໃດ ເຮົາໃຫ້ຄວາມເຄົາລົບບຸກຄົນ ແລ້ວກະສະຖານທີ່ຫັ້ນນະ. ເພິ່ນເຮັດຈັ່ງຊີ້ ໂອ້ ເຮົາພັດບໍ່ເຄີຍເຮັດບາດນີ້ ບໍ່ເຄີຍກໍຕ້ອງໄດ້ເຮັດນຳເພິ່ນແລ້ວບາດນີ້. ເພາະວ່າຫຍັງ? ເພາະເຮົາມາສູ່ສະຖານທີ່ຂອງເພິ່ນ. ເພິ່ນວ່າເຮັດໃດກໍເຮັດຕາມ. ຄືໂດຍຄວາມເຄົາລົບ ໂດຍຄວາມຢຳເກງ. ຕໍ່ມາອີກ ປະຕິສັນຖານະຄາລະວະຕາ ເຄົາລົບໃນການປະຕິສັນຖານຕ້ອນຮັບ. ພະເຈົ້າທີ່ຈະໃຫ້ຄວາມປະຕິສັນຖານຕ້ອນຮັບ ບໍ່ວ່າຊິເປັນທີ່ຢູ່ອາໄສ ເສນາສະນະ ບໍລິຂານຕ່າງໆ ໃຫ້ພັກພິງ ຄວາມເຄົາລົບນະ. ບາງເທື່ອເຮົາໄປ ພະສົງບໍ່ມີຄວາມເຄົາລົບກັນແລ້ວ ຈັກຊິຢູ່ຈັ່ງໃດບາດນີ້. ເອົາໄປມາແລ້ວ ພິທີຮອດວັດ ແຕ່ໃນບັດຊິໝ່ອງທີ່ພັກທີ່ຢູ່ກໍບໍ່ມີ ໂດຍສະເພາະຢູ່ໃນເມືອງ ແລ້ວເລີຍແຫຼະບາດນີ້ ພັກພວກໃຜພັກພວກມັນແຫຼະບາດນີ້. ເຮົາຕ້ອງແຍກກັນດ້ວຍ. ນັ້ນ ອັນນີ້ຄືຂາດ ຄືປະໝາດໃນການປະຕິສັນຖານຕ້ອນຮັບ. ຕໍ່ມາກໍອັບປະມາທະຄາລະວະຕາ ເຄົາລົບໃນຄວາມບໍ່ປະໝາດ. ປະໝາດຕົວະ ເຮົາບວດເຂົ້າມາ ເຮົາບວດເຂົ້າມາ ເຮົາຍັງລໍເງື່ອນໄຂຢູ່. ມັນບໍ່ຊັດເຈນ ອັນສອງຢ່າງທີ່ເວົ້າມານີ້ນະ. ສອງຢ່າງຄືຫຍັງ? ຄັນທາທຸລະ ວິປັດສະນາທຸລະ. ເທົ່ານັ້ນແຫຼະ ໜ້າທີ່ຂອງນັກບວດ ບວດເຂົ້າມາສຶກສາພະທຳ ແລະກໍປະຕິບັດ ເຂົ້າມາສູ່ການປະຕິບັດເພື່ອຄວາມພົ້ນທຸກ. ແຕ່ເຮົາກໍລໍເງື່ອນໄຂຢູ່. ເອີ ບວດຢູ່ໄປນີ້ແລ້ວ ສ່ຳຢູ່ໄດ້ ຢູ່ບໍ່ໄດ້ກໍສິກ. ມີເງື່ອນໄຂດີແດ່ກໍສິກຈ້ອຍບາດນະ. ກໍສະແດງວ່າເຮົານະປະໝາດ. ບາງເທື່ອເຮົາບວດມາ ເຮົາບໍ່ຮູ້ຮອດສະມາທິຊ້ຳບາດ ຈັກມັນເປັນຈັ່ງໃດສະມາທິ ຂະນິກະ ອຸປະຈາລະ ອັບປະນາ ຊານ ບໍ່ເຂົ້າໃຈຊ້ຳ ເພາະວ່າບໍ່ເປັນຈັກເທື່ອ. ບາງຮູບບາງອົງບໍ່ໄດ້ຊີມເລີຍຫັ້ນນະ. ມັນຊິຊາບຊຶ້ງໄດ້ຈັ່ງໃດ ໃນເມື່ອເຮົາບໍ່ໄດ້ຊາບ ບໍ່ໄດ້ສຳຜັດ ຍາກໃດ໋. ຄັນໄດ້ສຳຜັດ ເຮົາຊິຊາບຊຶ້ງເລີຍ ທຳມະນີ້ນະ. ໂອຊະວັນຕາ ອະເລັດອະລ່ອຍ ແຊບ. ສະມາທິນີ້ມັນສຸກແທ້ໆ ຕາມກຳລັງທີ່ເຮົາເຂົ້າໄປໄດ້ສ່ຳໃດ ມັນຊິສຸກ. ມັນບໍ່ຢາກສິກດອກ ຄັນແມ່ນເປັນຍາຄູກໍໄດ້ ຄັນແມ່ນເປັນໂຍມກໍຕິດ ອັນຄວາມສຸກຈາກການທຳສະມາທິນະ. ສ່ວນຫຼາຍເຮົາມີແຕ່ສະມາປິເລີຍ ບາດມັນບໍ່ເປັນ ນັ່ງອົດທົນໄປຊື່ໆຫັ້ນແຫຼະ ນັ່ງຄິດຊ້ຳບາດ ຈັກແມ່ນຄິດເລື່ອງອີ່ຫຍັງບາດ ລາງເທື່ອກໍຄິດດີ ລາງເທື່ອກໍຄິດຊັງ ຄິດໂກດ ຄິດກຽດ ຄິດປະຕິຄະ ສາລະພັດ ຍັງບໍ່ຮູ້ເລື່ອງເລີຍບາດ ຊ່ອຍມັນຄິດນຳເຂົ້າໄປອີກບາດນະ. ເພາະຫຍັງ? ຂາດປະລິຍັດ. ສຶກສາປະລິຍັດ ຖ້າສຶກສາປະລິຍັດຢ່າງດຽວອີກ ກໍໄປບໍ່ລອດອີກຄືເກົ່າ. ຮຽນມາກໍມາຖຽງກັນແລ້ວບາດນີ້ ຜູ້ໃດໄດ້ຮຽນວິໄນຂໍ້ໜຶ່ງ ກໍເອົາຂໍ້ດຽວກັນມາຖຽງກັນອີກ ຜິດກັນບາດນີ້ ເຂົ້າໃຈຄົນລະມຸມບາດ ຄົນລະງາມ ຄົນລະແງ່. ພວກປະລິຍັດ ເວົ້າໃຫ້ພວກປະຕິບັດນັ່ງຫຼັບຫູຫຼັບຕາ ຊິເຫັນອີ່ສັງ ຊິຮູ້ຫຍັງ? ແຕ່ເຮົາຮຽນມັນຍັງບໍ່ຄ່ອຍເຫັນ ມືນຕາແທ້ຍັງບໍ່ເຫັນ ວ່າກັນໄປອີກ. ພວກປະຕິບັດໄປດູຖູກປະລິຍັດອີກບາດນີ້ ໂອ້ຍ ກ່ອນນັ້ນກະອະພິເປົ່າດອກ ຂ້ອຍວ່າ ຮຽນມາຫຼາຍໝາກໄມ້ ບໍ່ມີມານັ່ງສະມາທິກໍບໍ່ນັ່ງ ຂ້ອຍວ່າ. ຜົນສຸດທ້າຍມັນກໍບໍ່ໄດ້ຫຍັງດອກ ລົງເຮືອລຳດຽວກັນ ບໍ່ພາຍແລ້ວຍັງເອົາຕີນລານ້ຳອີກ ມັນກໍສວດທັງສອງອຸປະໂຕປະທະເບິດ ໄປບໍ່ໄດ້. ເພາະສະນັ້ນ ປະຕິບັດມັນກໍຂາດປະລິຍັດບໍ່ໄດ້ ປະລິຍັດມັນກໍຂາດປະຕິບັດບໍ່ໄດ້ ມັນຕ້ອງໄປນຳກັນ. ບໍ່ແມ່ນຮຽນມາເພື່ອຊິໄປຖຽງກັນ ຮຽນມາເພື່ອຊິໃຫ້ມັນຮູ້ແຈ້ງ ໃຫ້ມັນເຂົ້າໃຈຫັ້ນ ມັນຊິປະຕິບັດຖືກ. ຢ່າງເຊັ່ນເພິ່ນວ່າ ປະຖົມມະຊານນີ້ ອົງປະກອບຂອງມັນ ມັນມີອີ່ຫຍັງແດ່ວະ? ນີ້ເປັນຕົວຈັບເລີຍ ມັນມີວິຕົກ ວິຈານ ປີຕິ ສຸກ ເອກະຄະຕາ. ອາການຂອງສະມາທິນະ ນັ່ງມັນເປັນຈັ່ງຊີ້ ວິຕົກຄືຫຍັງ? ວິຈານຄືຫຍັງ? ປີຕິຄືຫຍັງ? ສຸກຄືຫຍັງ? ເອກະຄະຕາຄືຫຍັງ? ຄັນເຮົາເອົາແຕ່ໃນໜັງສືກໍສ່ຳນີ້ແລ້ວ ແຕ່ເອົາຈິດເຂົ້າໄປສຳຜັດຕົວຈິງບາດນີ້ ມັນເກີດສະພາວະຂຶ້ນກັບຈິດ ວ່າມັນເປັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້. ມັນບໍ່ແມ່ນພາສາຄຳເວົ້າ ມັນເປັນພາສາຄວາມຮູ້ສຶກ ເຂົ້າໃຈບໍ່? ຄວາມຮູ້ສຶກລ້ວນໆເລີຍ ປະຕິບັດນະ. ຮູ້ແລ້ວພັດເວົ້າສູ່ຜູ້ອື່ນຟັງກໍຍາກອີກ. ເພິ່ນເອີ້ນວ່າປັດຈັດຕັງ ຮູ້ໄດ້ສະເພາະຕົນ. ຄັນບໍ່ໄດ້ສຳຜັດແລ້ວບໍ່ຮູ້ ເວົ້າຈັ່ງໃດກໍບໍ່ຮູ້. ນັ້ນເດ້ ຍາກເດ້. ນີ້ຮຽນມາເພື່ອຊິນຳມາປະຕິບັດ ເຮົາຊິໄດ້ເຂົ້າໃຈ. ໂອ້ ເປັນຈັ່ງຊີ້. ຄັນບໍ່ຮຽນເດ້ ຊະ ບໍ່ມີປະລິຍັດ ນັ່ງໄປບາດຈິດປຸງແຕ່ງໄປແລ້ວບາດ ລາຍໝາກໄມ້ແລ້ວບາດນະ ເອົ້າ ມັນກໍເປັນບ້າອີກບາດນະ. ເພາະມັນບໍ່ເປັນວິຊາການເລີຍ ເວົ້າຫຼາຍໄປຊື່ ມັນເກີດຮູ້ສຶກອີ່ຫຍັງກໍເວົ້າໄປເລີຍ ໄປຕາມມັນ ໄປມາມັນກໍຕົວະແລ້ວບາດນີ້ ມັນຖືກກິເລດກໍໄປນຳມັນແລ້ວບາດນີ້. ເຫັນບໍ່ ບາງພວກປະຕິບັດມາ ກິນເຈໄປເລີຍກໍມີ. ເອົາແລ້ວເດ້ບາດນີ້ ຕັ້ງສຳນັກກິນເຈກັນແລ້ວບາດນີ້ ຊິເຮັດໄດ້ຈັ່ງໃດ? ພະພຸດທະເຈົ້າເພິ່ນກໍສັບພະເທວະທັດມາກ່ອນແລ້ວຫັ້ນນະ. ເທວະທັດຍັງດີກວ່າເຮົາຊ້ຳ ດີແລ້ວເວີຍເນາະ ເພິ່ນຍັງໄດ້ຮັບລັດຖະພະຍາກອນໄດ໋ ຊິໄດ້ເປັນພະປັດເຈກໄດ໋. ເຮົານີ້ມັນຍັງຈັກຊິຕົກນະລົກຈັກກັບຈັກກັນ ຍັງບໍ່ຮູ້ເລື່ອງເລີຍເດ້ນີ້. ເຂົ້າໃຈ? ເທວະທັດລາວຂໍນຳພະພຸດທະເຈົ້າ ບໍ່ໃຫ້ພະສັນເນື້ອສັນຫຍັງ ໃຫ້ເຫັນບໍ່? ເຮົາປະຕິບັດໄປຮອດຈຸດໜຶ່ງມັນກໍເປັນໄດ໋. ມັນອຸປາທານ. ອາຈານນະ ຮາກແຕກຮາກແຕນ ເພິ່ນເລີຍປະຕິບັດມາທຳອິດ ມັນຊິນັບ ຍັງຫຼຽວເຫັນອີ່ຫຍັງມັນເປັນເລືອດເປັນໜອງເບິດເລີຍ. ເຮົາເຫັນ ເຮົາຮູ້ໃນຈິດຂອງເຮົາ ມືນຕາຂຶ້ນມາກໍເປັນ ມັນຫຼຽວເຫັນຄົນມັນກໍເປັນເລືອດໜອງເປື່ອຍຫຍຸ້ຍ ມັນກໍຮາກແຕກ. ແຕ່ມັນຊິກິນໄດ້ຊະບໍ່? ຫຼຽວເຫັນຫຍັງກໍມັນພົດບວບໆຢູ່ ເປັນເລືອດເປັນໜອງ ມືກໍຫົດເຂົ້າຊິຈັບກໍໄດ້. ມັນອຸປາທານ ມັນເຫັນໃນນັ້ນ ໃນຈິດນັ້ນເດ້. ຮາກຫຼັ່ງຮາກໄຫຼ ກິນບໍ່ໄດ້ບາດນີ້. ຄູບາອາຈານເພິ່ນກໍ ເຮົາກໍເປັນຄົນບໍ່ພະຍົດແດ່ບາດ ຄວາມຊິງ່າຍ. ໂອ້ຍເນາະ ມັນກໍຄິດຖຽງຢູ່ໃນໃຈ ແມ່ນແລ້ວເພິ່ນບໍ່ເປັນເວີຍ ເພິ່ນກໍເວົ້າໄດ້ ແຕ່ເຮົາບໍ່ເປັນ ມັນຮາກແອະໆຢູ່ ມັນຊິກິນໄດ້? ມັນອຸປາທານ ເພິ່ນວ່າ. ເຮົາພັດບໍ່ຮູ້ວ່າອຸປາທານນະຄືຫຍັງ ເຮົາບໍ່ໄດ້ຮຽນເດ້ ປະລິຍັດເຮົາກໍບໍ່ມີ. ເອົ້າ ກິນ ເພິ່ນບອກກໍເຮັດຕາມ ແຕ່ໃຈມັນບໍ່ເອົາຈັກດີ້ແຫຼະ ຈຳເປັນຊື່ໆ. ເອົາມືນີ້ຊິໄປຈ້ຳແຈ່ວ ມັນກໍຫົດໄວ້ ຈ້ຳ ຫຍ້ຳ ຫຍ້ຳກໍຮາກຊິອອກທາງຫຍ້ຳຫັ້ນ ເຮົາກຳນົດຮູ້ ຄືເພິ່ນບອກຫັ້ນ ເຮັດ ແຕ່ຄຳໜຶ່ງ ໂອ້ຍ ບໍ່ກືນ ບໍ່ກິນອີກແລ້ວ ພໍແລ້ວ ອີ່ມເບິດທຸກຢ່າງ ບໍ່ເອົາ. ມື້ໃໝ່ມັນກໍລອງອີກ ແຕ່ພໍສະພາວະອັນນີ້ມັນຄາຍອອກ ຄາຍອອກ ຄາຍອອກ ມັນກໍປົກກະຕິ. ນັ້ນແຫຼະ ອຸປາທານ ອຸປະ ແປວ່າເຂົ້າໄປ ອາທະນະ ຍຶດຖືເອົາເປັນຕົວເປັນຕົນ ຈັ່ງຊັ້ນຈັ່ງຊີ້ ແຕ່ມັນບໍ່ໄດ້ມີອີ່ຫຍັງ ບໍ່ໄດ້ຖຽງເດ້ຫັ້ນນະ. ສຸດທ້າຍກໍ ມັນກໍຄາຍອອກສູ່ພາວະປົກກະຕິ. ອ້າຍ ເກືອບຊິເປັນຄົນຈິບຫາຍ ຄົນຈົງຫອງເລີຍ ຄັນຊັ້ນນະ. ນີ້ແຫຼະ ພໍປະຕິບັດໄປ ເຮົາຂາດປະລິຍັດ ເສັດເລີຍ. ບໍ່ຮູ້ເລີຍວ່າປະຕິບັດເພື່ອອີ່ຫຍັງເລີຍ ເພື່ອກິເລດ. ສຳລັບກິເລດຖ້ວມຫົວເລີຍ ຫອບກິເລດໄປເລີຍເດ້ບາດນີ້. ນັ້ນເປັນຈັ່ງຊັ້ນ ທັງເບິດຄືເຮົາຂາດປະລິຍັດ. ແຕ່ຖ້າຮຽນປະລິຍັດມາແລ້ວ ບໍ່ໄປນັ່ງສະມາທິອີກ ບໍ່ໄປຈະເລີນພາວະນາຫັ້ນນະ ເອົາອີກແລ້ວບາດນີ້ ບໍ່ສົນແລ້ວບາດນີ້ ເວົ້າຫາເກັ່ງປານຫຍັງເວົ້າຫັ້ນນະ. ໝູ່ມາຊູນໜ້ອຍໜຶ່ງ ກິເລດຂຶ້ນອື່ນໆແລ້ວເດ້ຫັ້ນນະ. ເວົ້າຫັ້ນຄືເບິດກິເລດ ເວົ້າຫັ້ນ ແຕ່ບັດເຂົາມາແຕະໜ້ອຍດຽວໜຶ່ງ ວ້າຍ ກິເລດຂຶ້ນເວິນໆເລີຍ. ເຂົາບໍ່ທັນດ່າຊ້ຳນາ ໃຫ້ເຂົາມາດ່າແຮງໄໝ້ ເຫັນບໍ່? ເພາະສະນັ້ນມັນຕ້ອງໄດ້ຝຶກຫັ້ນນະ. ພໍສິ່ງໃດເກີດຂຶ້ນມັນຮູ້ທັນຫັ້ນນະ ມັນກໍຊິດັບລົງຫັ້ນເລີຍ. ຄວາມໂກດເກີດຂຶ້ນ ມັນຮູ້ທັນ ມັນກໍຊິດັບລົງຫັ້ນເລີຍ. ຜູ້ໂກດກັບຜູ້ຮູ້ວ່າໂກດກັບຜູ້ດຽວກັນ ມັນຊິຢູ່ນຳກັນໄດ້ຈັ່ງໃດ? ຂໍແຕ່ມີສະຕິ ມີສຳປະຊັນຍະ ມີຄວາມຮູ້ສຶກ ມັນກໍດັບລົງ ດັບລົງ. ນີ້ ໂອ້ຍ ອີ່ຫຍັງເກີດຂຶ້ນກໍວືເລີຍ ແລ່ນເຂົ້າໄປເປັນໂຕມັນເລີຍໂລດແຫຼະບາດນີ້. ຮຽບຮ້ອຍ. ມັນບໍ່ງ່າຍ. ນັ້ນແຫຼະ ເພິ່ນຈຶ່ງວ່າຕ້ອງໄດ້ສຶກສາ ມີຄວາມເຄົາລົບໃນພະພຸດ ມີຄວາມເຄົາລົບໃນພະທຳ ມີຄວາມເຄົາລົບໃນພະສົງ ມີຄວາມເຄົາລົບໃນຄວາມບໍ່ປະໝາດ. ເຮົາປະໝາດ ປະໝາດເດ້. ເວລາເຮົາວ່າງເສຍເຫຼືອເກີນຫັ້ນນະ ເລື່ອງການປະຕິບັດບໍ່ໝາຍຄວາມວ່າແຕ່ເຮົາຕ້ອງມານັ່ງສະມາທິແກ່ແດ່ຈັ່ງຊີ້ ບໍ່. ມັນປະຕິບັດຢູ່ຕະຫຼອດການເລີຍ ທຸກເວລາທີ່ມັນຫາຍໃຈ ຕື່ນຂຶ້ນມາ ຕາມັນເຫັນຮູບ ຫູໄດ້ຍິນສຽງ ດັງໄດ້ກິ່ນ ດິ້ນໄດ້ລົດ ກາຍໄດ້ສຳຜັດ ມີສະຕິຮູ້ຢູ່. ນັ້ນແຫຼະຄືປະຕິບັດ. ບໍ່ແມ່ນ ໂອ້ ເຂົາປະຕິບັດແລ້ວເຂົາມານັ່ງສະມາທິ ເຮີ້ຍ ນັ່ງຄິດຢູ່ກໍໃຜຊິຮູ້ນຳບາດ ລາຍໝາກໄມ້ຢູ່ຄື. ນັ້ນແຫຼະ ມັນຕ້ອງປະກອບກັນເບິດ. ແຕ່ວ່າຖ້າເຮົາເຂົ້າໃຈຜິດ ເຮົາກໍປະຕິບັດຜິດຫັ້ນແຫຼະ. ຕໍ່ມາອີກ ສິກຂາຄາລະວະຕາ ມີຄວາມເຄົາລົບ ບໍ່ມີຄວາມເຄົາລົບໃນການສຶກສາ. ສຶກສາໃນທີ່ນີ້ບໍ່ໝາຍເຖິງວ່າໄປເຂົ້າໂຮງຮຽນຢ່າງດຽວໃດ໋ ໄປຮຽນພາສາບາລີ ສິໂຍ ອັງໂຍ ບໍ່ໝາຍຄວາມວ່າແຕ່ຈັ່ງຊັ້ນ. ອັນຮຽນນັ້ນກະມັນດີ ຖ້າຜູ້ໃດຫົວຈິດດີໆ ມັນເຄີຍສັ່ງສົມມາຈັ່ງຊັ້ນ ໄປຮຽນ ໄປທ່ອງຈຳມາ ເພື່ອຊິນຳມາສູ່ການປະຕິບັດ. ອັນເຮົາຟັງນີ້ກໍສຶກສາຄືກັນ ຟັງຄູບາອາຈານ. ຊຸມື້ນີ້ແຮ່ງຂໍ້ມູນຂ່າວສານມັນແຮ່ງ information age ເດ້ ສະບາຍເລີຍໃນການສຶກສາ. ແຕ່ພວກເຮົາຫັ້ນບໍ່ສຶກສາເອງ ມີໂທລະສັບກໍຫຼິ້ນໄປທົ່ວທີບແລ້ວບາດ. ສຶກສາໃນທີ່ກໍຄູບາອາຈານນີ້ກໍສຳຄັນຄືກັນເດ້. ສຳຄັນ ຢ້ານເຮົາໄປຈັບເອົາຜິດຫັ້ນດອກ ເພາະວ່າຊຸມື້ນີ້ມັນແຮ່ງ ໂລກມັນແຮ່ງກວ້າງ ໂລກໂຊຊຽວຫັ້ນນະ. ຄູບາອາຈານຜູ້ທີ່ຄ່ອນຂ້າງວ່າເຊື່ອຖືໄດ້ ສັນໂລກເຂົາຍອມຮັບກັນ ເຮົາກະສຶກສາພະທຳ ເຊິ່ງເພິ່ນຖ່າຍທອດອອກມາ ເຊິ່ງເພິ່ນສຶກສາມາຫັ້ນນະ. ຄືຫຼັກກໍມັນກໍມີພະໄຕປິດົກ ໄປສຶກສາແລ້ວກໍເອົາມາທຽບ. ບາງເທື່ອເຮົາໄປອ່ານໃນພະໄຕປິດົກ ບາງເທື່ອເຮົາຍັງບໍ່ໄດ້ເຂົ້າໃຈ ເຮົາກໍສະຫຼຸບເອງກໍມີ ເຫັນນະ. ນີ້ມັນກໍສຳຄັນຄືກັນ. ສະນັ້ນເຮົາຈຳເປັນທີ່ສຸດ ເຮົາຕ້ອງໄດ້ສຶກສາ ສຶກສາຈາກການອ່ານຕຳລັບຕຳລາ, ຈາກການຟັງ, ຈາກການປຸດສາວິສັດສະນາ ເພື່ອຊິທຳຄວາມເຂົ້າໃຈ. ສ່ວນຫຼາຍພັດຖາມ ພັດໄປຖຽງກັນຊະ ເຫັນຕ່າງກັນ ບັດນີ້ມັນເລີຍບໍ່ເປັນປະໂຫຍດຫຍັງເລີຍນະ. ສຶກສາເຂົ້າໄປແລ້ວ ມາປະຕິບັດ ມັນເປັນຈັ່ງຊີ້ເນາະ, ສະມາທິເປັນຈັ່ງຊີ້, ສະມາທິສຳໂພດຊົງເປັນຈັ່ງຊີ້, ອຸເບກຂາສຳໂພດຊົງເປັນຈັ່ງຊີ້, ທຳມະວິຈະຍະເປັນຈັ່ງຊີ້, ປີຕິປັດສັດທິເປັນຈັ່ງຊີ້. ມັນຕົງກັນຢູ່ບໍ່ກັບສະພາວະທີ່ມັນເກີດຂຶ້ນກັບຈິດເຮົານະ ກັບໃນປະລິຍັດນະ? ມັນເປັນຈັ່ງໃດ? ເຮົາຄວນມາທຽບຈັ່ງຊີ້. ບໍ່ຈະໄປເອົາທຽບກັບຜູ້ອື່ນເປັນເກນ ບໍ່ແມ່ນ. ຄູບາອາຈານກໍຄືກັນ ບໍ່ວ່າເອົາຄູບາອາຈານເປັນເກນເດ້. ຄູບາອາຈານນະຊິດີປານໃດກໍຊ່າງ ແຕ່ເຮົາບໍ່ໄດ້ປະຕິບັດຕາມ ຄືວ່າມັນບໍ່ຖືກກັບຈະລິດເຮົາ ມັນກະໄປບໍ່ໄດ້. ແມ່ນບໍ່? ແຕ່ກີ້ນັກຂັດຕະລິດສະວີ ພວກລິສຸນັກ ຍ່າງນຳຫຼັງພະພຸດທະເຈົ້າ ເປັນພະພິກສຸນີ້ ລາວຍັງໄປອອນຊອນພວກລິສຸນັກ. ພະເຈົ້າດີບໍ່? ດີສຸດຍອດ ແຕ່ລາວເປັນຫຍັງຄືບໍ່ດີ? ຮະ ເພິ່ນກໍບອກ ເພິ່ນກໍສອນດີ ລາວຍັງໄປອອນຊອນເຂົາພຸ້ນໃດ໋. ໂອ້ຍ ເຄັ່ງດີເວີຍ ກິນເຂົ້າກໍຍັງບໍ່ຈັບ ບໍ່ເອົາມືຈັບເລີຍ ເຄັ່ງຂະໜາດ ເທ່ຂະໜາດເລີຍ ເອົາປາກຄາບກິນເລີຍ ອອນຊອນ. ເອົາຕິຊະ ຖາມວ່າພະເຈົ້າດີບໍ່? ສຸດດີ ແຕ່ລາວຄືບໍ່ອອນຊອນຊະ? ນັ້ນລະ ນັ້ນລະ ມັນຕ່າງກັນເດ້ ສັ່ງສົມມາ ມັນໄດ້ໄປພຸ້ນ. ພະເຈົ້າກໍເລີຍວ່າ ເອົ້າ ເຈົ້າສັດທາເຂົາ ເຈົ້າກໍໄປຫາເຂົາພຸ້ນແລ້ວ. ເຮົາບໍ່ໄດ້ອ້ອນວອນເທີມາເດ້ ພະພຸດທະເຈົ້າວ່າ ເທີສັດທາໃນອາສັດຕະບຸລຸດນັ້ນກໍໄປ ລີບສິກເລີຍ. ພະເຈົ້າກໍເລີຍວ່າ ເຂົາຊິຕາຍໃນວັນຖ້ວນເຈັດນັ້ນແຫຼະ ອາຫານມັນຊິບໍ່ຍ່ອຍ ຕາຍແລ້ວຊິໄປເປັນເປດ ມີປາກທໍ່ຮູເຂັມນີ້. ເພິ່ນກໍລີບສິກເລີຍໆ ໄວໆເລີຍ ໄປບອກຜູ້ເພິ່ນຊິເປັນລູກສິດ ເປັນອາຈານຫັ້ນແຫຼະ ວ່າສະມະນະໂຄດົມພະຍາກອນໄວ້ແລ້ວ ເຈົ້າຕ້ອງລະວັງເດ້ ຢ່າໃຫ້ມັນພະຍາກອນຖືກ ວ່າຊັ້ນເດ້ ຊິເຫຼືອບໍ່? ເພິ່ນເຫັນດ້ວຍສັບພັນຍູຍານຂອງເພິ່ນເນາະ. ນັ້ນ ມັນເປັນຈັ່ງຊັ້ນ ເພິ່ນວ່າຊິເອົາແຕ່ຄູບາອາຈານເປັນເກນກໍບໍ່ໄດ້ອີກ ຕົວເຮົາດ້ວຍ. ນີ້ຄືກັນ ຄືມາຫາພະອາຈານ ຖາມວ່າອາຈານດີບໍ່? ສອນດີບໍ່? ແນ່ນອນ ຄວາມປາດຖະໜາດີຢູ່ແລ້ວ. ບໍ່ປາດຖະໜາດີຊິທຸ່ມເທນະ ທຸກສິ່ງທຸກຢ່າງ. ບໍ່ໄດ້ເຫັນແກ່ຕົວ ບໍ່ໄດ້ເພື່ອຕົນເອງນີ້ນະ ເພື່ອພະສາສະໜາດ້ວຍ ເພື່ອພວກເຮົາທັງຫຼາຍດ້ວຍ. ພວກເຮົາມາບໍ່ໄດ້ເດືອດຮ້ອນຫຍັງເລີຍ ສະບາຍເລີຍ. ອາຫານຫວານເຂົ້າຮອດໂມງ ພວກທ່ານໄດ້ສັນເລີຍ. ມັນບໍ່ໄດ້ງ່າຍເດ້ ມັນຊິໄປເຮັດໄດ້ຈັ່ງຊີ້ຫັ້ນນະ. ຄັນເຮົາບໍ່ມີສັດທາພໍ ບໍ່ມີຄວາມເສຍສະຫຼະພໍ ບໍ່ມີບາລະມີພໍ ເຮັດໄດ້ບໍ່ນີ້? 20 ຊີວິດນະ ຢູ່ນຳກັນ ຕໍ່ໃຫ້ເຮົາບໍ່ໄປບິນທະບາດ ເຮົາກໍໄດ້ສັນ. ຮອດໂມງໄດ້ສັນໄດ້ອີ່ມ ເຫັນບໍ່? ມັນບໍ່ໄດ້ງ່າຍເດ້ ແມ່ນຕອນ ແຕ່ວ່າມັນຊິຖືກຈະລິດເຮົາຫຼືບໍ່ ອີກເລື່ອງໜຶ່ງ. ສະຖານທີ່ໃດເຮົາໄປຫັ້ນນະ ມັນຊິສະບາຍ ແສນຈະສະບາຍ ດ້ວຍເຂົ້ານ້ຳໂພຊະນາຫານ ຢາຮັກສາໂລກ ຄູບາອາຈານດີ ແສນຈະດີ. ແຕ່ສະມາທິເຮົານະ ເຄີຍຕັ້ງໝັ້ນບໍ່ຕັ້ງໝັ້ນ? ຈິດໃຈເຄີຍສະຫງົບບໍ່ສະຫງົບ? ມີແຕ່ວຸ້ນ ມີແຕ່ຟຸ້ງຊ່ານ. ພະພຸດທະເຈົ້າວ່າລະລຶກເຫັນ ລະນຶກໄດ້ກາງຄືນ ໃຫ້ໜີກາງຄືນເລີຍ ຢ່າໄປອອນຊອນ ເພື່ອຄວາມຈະເລີນຂອງເທີ. ສະຖານທີ່ໃດທີ່ພວກທ່ານໄປອາໄສຢູ່ ຄູບາອາຈານຈະເຂັ້ມ ຈະວ່າກ່າວຊີ້ໂທດ ລຳບາກດ້ວຍເຂົ້ານ້ຳໂພຊະນາຫານ ປັດໄຈສີ່ ຢາຮັກສາໂລກ ຄູບາອາຈານກໍຮ້າຍວ່າກ່າວຕະຫຼອດ. ຈິດໃຈບໍ່ເຄີຍຕັ້ງໝັ້ນກໍຕັ້ງໝັ້ນ, ຈິດໃຈບໍ່ເຄີຍສະຫງົບກໍສະຫງົບ. ໃຫ້ອົດທົນຢູ່ ພະພຸດທະເຈົ້າ ເພື່ອຄວາມຈະເລີນຂອງເທີ. ເອົາງ່າຍໆວ່າ ມານີ້ຮູ້ສຶກວ່າມັນເພີ່ມສັດທາ ຈາກທີ່ເຮົາເຫັນຜິດ ຈິດໃຈມັນຫົດຫູ່ ມາແລ້ວຮູ້ສຶກວ່າມັນຜ່ອງຂຶ້ນ ໄດ້ມາເຂົ້າກຳ ຮູ້ສຶກວ່າມັນເບົາຂຶ້ນໃນຈິດໃນໃຈນະ. ມາດຸໆ ຄັນມາແລ້ວແຮ່ງໂຫດກວ່າເກົ່າ ຢ່າສູ່ມາຫາອາຈານ. ບໍ່ ອາຈານບອກໄດ້ເລີຍວ່າ ບໍ່ຖືກກັບພວກເຈົ້າແລ້ວ ຢ່າສູ່ມາເຖາະ. ໄປໝ່ອງສະບາຍໂລດ ໝ່ອງຈິດໃຈເຮົາມັນສະບາຍ ຈາກທີ່ກິເລດມັນ ໂລພະໂທສະມັນເຕັມຫົວຢູ່ ມັນເບົາ ໃຫ້ມາ. ຄັນວ່າມັນໜັກໜາແລ້ວ ຢ່າມາເດີ ຢ່າມາອີກ ໄປໝ່ອງມັນເບົາພຸ້ນລະ. ນັ້ນແຫຼະ ມັນຖືກກັບຈະລິດຂອງເຮົາ. ເຖິງເພິ່ນຊິສອນດີປານໃດກໍຊ່າງ ມັນບໍ່ຖືກກັບເຮົາຫັ້ນນະ. ໝໍຊິດີປານໃດກໍຢ່າ ແລ້ວເຮົາບໍ່ກິນຢາເພິ່ນເດ້ຊະ ມັນກະສູນເປົ່າຫັ້ນນະ. ໝໍບັກດີໆ ມັນຫາກບໍ່ກິນຢາຄົນໄຂ້ນະ. ຢາເຊີນມຶງດີກໍດີໂລດ ຢານະ ມັນດີແຕ່ຢາ ແຕ່ຄົນມັນຫາກບໍ່ດີຫັ້ນນະ. ມັນບໍ່ໃຫ້ປົວຈັ່ງຊີ້ນະ. ນັ້ນແຫຼະ ອັນນັ້ນ ໃຫ້ສຶກສາເນາະ ສຶກສາ ເປັນຜູ້ສຶກສາ. ສ່ວນຫຼາຍເຮົາມັກແຕ່ຍ້ອງ ອາຈານສັງເກດເບິ່ງ ຍາຄູເຮົາຄືກັນ ມັກແຕ່ໃຫ້ຍ້ອງ ຄັນຕີແລ້ວແງນແຕ່ງໄປເລີຍບາດ. ໂອ້ຍ ມັນກໍໂງ່ຕະຫຼອດເລີຍເວີຍເນາະ. ເຂົາຕີຫັ້ນດີນະ ອາຈານ ເຂົາຕີນີ້ຄັກເດ້ ເຂົາວ່າກ່າວ ເຂົາດ່າ ເຂົາເວົ້າໃຫ້ນີ້ ໂອ້ ເຮົາຊິໄດ້ສະຫຼາດ ເພາະເຮົາບໍ່ເຄີຍເຫັນໂທດເຮົາດອກ ເຮົາຊິໄປເຫັນແຕ່ໂທດຂອງຄົນອື່ນ. ພະພຸດທະເຈົ້າວ່າຜູ້ບອກຂຸມຊັບນະ ເອົາ ເຮົາຊິຮູ້ບໍ່ວ່າເຮົາເຮັດຜິດ? ເຮົາຊິຮູ້ບໍ່ວ່າເຮົາຂີ້ຂາດ? ເຮົາຊິບໍ່ຮູ້ບໍ່ວ່າເຮົາພະຍົດ? ບໍ່ຮູ້ເດ້. ເຮົາກໍວ່າເຮົາດີຢູ່ຊັ້ນແຫຼ້ວເວີຍ ແຕ່ເຂົາມອງເຮົາພັດເຫັນ. ໂທດຄົນອື່ນມັນມອງເຫັນທົ່ວພູເຂົາ ໂທດຂອງເຮົາມັນມອງເຫັນທົ່ວເສັ້ນຂົນເທົ່ານັ້ນລະ. ໂທດຄົນອື່ນເໝັນເບື່ອເຫຼືອຈະທົນ ໂທດຂອງຕົນເຖິງເໝັນບໍ່ເປັນໃດ ຢູ່ໄດ້ ຫົວເສີຍອີກ ໂທດໃຫ້ໝູ່ດົມ ດົມນຳກັນກໍຍັງຫົວ ບັດຂອງຜູ້ອື່ນບໍ່ໄດ້ຈັກດີ້ເລີຍບາດ. ນັ້ນແຫຼະ ຄັນເຂົາຊີ້ໂທດນະ ເຂົາບອກຂຸມຊັບ. ເອ ເຂົາໝາຍແມ່ນຄວາມເຂົາບໍ່ວະ ໂຕນີ້ ເຮົາມາພິຈາລະນາເບິ່ງ. ຖ້າແມ່ນຄວາມເຂົາ ເຮົາກໍພ້າວປ່ຽນ ມັນກໍດີໄປເລີຍ. ຄັນບໍ່ແມ່ນແຫຼະ ເຂົາເວົ້າດ້ວຍກິເລດເຂົາ ກໍຢ່າເຂົາ. ມັນຊີ້ແຈງໄດ້ກໍຊີ້ແຈງ ຊີ້ແຈງບໍ່ໄດ້ກໍປ່ອຍຜ່ານໄປ ໃຫ້ມັນຫາຍໄປກັບສາຍລົມແສງແດດໄປເລີຍ ຢ່າໄປສົນໃຈມັນ. ກໍແຄ່ນັ້ນ. ເຫັນບໍ່? ເຮົາຊິໄດ້ຕວດສອບຕົນຢູ່ຕະຫຼອດການຫັ້ນນະ. ເຮົາບົກຜ່ອງຈຸດໃດວະ? ມັນກໍຊິຄ່ອຍໆສົມບູນໄປໃນໂຕມັນ. ແຕ່ລະເຮົາມັກແຕ່ຍ້ອງເນາະ ຍ້ອງມັນກໍໂງ່ແລ້ວເວີຍ. ຈັກດີບໍ່ດີເຂົາຍ້ອງໃຫ້ຕາຍກໍຕາຍເດ້ບັດນີ້. ມັນໂງ່ບາດ. ເອົາສ່ຳນີ້ແຫຼະ ມື້ທຳອິດເນາະ. ກ່ອນແຈ້ງແມ່ຄົວ 20 ອົງທັງເບິດເນາະ. ພະ ທຸກກຳ 13 ຈັນກຳເຈັດ ສະເພາະມື້ນີ້ນະ ແຕ່ມີມາຕໍ່ອີກ. ເຮັດພາເຂົ້າເດີ.